ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມັນມີບັນຫາໜຶ່ງທີ່ຂ້າພະເຈົ້າຢາກຈະເລົ່າ ຫຼືວ່າສົນທະນາກັບບັນດາທ່ານ, ໂດຍສະເພາະແມ່ນບັນຫາທີ່ເກີດຂຶ້ນຈາກໂຄງການລົງທຶນຂະໜາດໃຫຍ່ ທັງຈາກນັກລົງທຶນພາຍໃນ ແລະກໍນັກລົງທຶນຕ່າງປະເທດ, ທ່ານຜູ້ຊົມ. ປັດຈຸບັນນີ້ປະເທດລາວຂອງພວກເຮົານັ້ນກໍໄດ້ສຸມໃສ່ທຸກທ່າແຮງບົ່ມຊ້ອນ ຫຼືວ່າໄດ້ໃຊ້ທຸກທ່າແຮງບົ່ມຊ້ອນ ເພື່ອດຶງດູດການລົງທຶນຈາກທັງພາຍໃນ ແລະຕ່າງປະເທດ. ທັງນີ້ກໍເພື່ອເປັນກຳລັງແຮງຊ່ວຍພາກລັດໃນການພັດທະນາປະເທດນັ້ນເອງ. ປັດຈຸບັນນີ້ປະເທດລາວຂອງພວກເຮົານັ້ນ ມີນັກລົງທຶນຕ່າງປະເທດໄດ້ພາກັນຫຼັ່ງໄຫຼເຂົ້າມາລົງທຶນເປັນຈຳນວນຫຼາຍ. ການຫຼັ່ງໄຫຼເຂົ້າມາລົງທຶນຂອງນັກລົງທຶນ ແລະ ການອະນຸຍາດໃຫ້ນັກລົງທຶນຈາກຕ່າງປະເທດເຂົ້າມາລົງທຶນໃນປະເທດລາວນັ້ນ ມັນກໍໄດ້ມີການອະນຸຍາດໃຫ້ນັກລົງທຶນເຊົ່າ ແລະ ສຳປະທານທີ່ດິນເປັນຈຳນວນຫຼວງຫຼາຍ. ໃນນັ້ນມີທັງການສຳປະທານໂຄງການຂຸດຄົ້ນແຮ່ທາດ, ໂຄງການສຳປະທານສ້າງນິຄົມອຸດສາຫະກຳ, ໂຄງການກໍ່ສ້າງພື້ນຖານໂຄງລ່າງຂະໜາດໃຫຍ່ຕ່າງໆ ແລະ ການສຳປະທານສ້າງເຂື່ອນ ເປັນຕົ້ນ. ແນ່ນອນໃນການອະນຸຍາດ ແລະ ການໃຫ້ສຳປະທານນັ້ນ ຈະຕ້ອງມີຜົນກະທົບດ້ານລົບ ແລະ ດ້ານບວກຄຽງຄູ່ກັນໄປ, ໂດຍສະເພາະແມ່ນການໃຫ້ສຳປະທານການກໍ່ສ້າງເຂື່ອນພະລັງງານນ້ຳ ເປັນຕົ້ນ. ແຕ່ຜົນກະທົບ ຫຼືວ່າຄວາມເສຍຫາຍທີ່ອາດຈະເກີດຂຶ້ນຈາກບັນດາກິດຈະການໂຄງການໃຫຍ່ໆນັ້ນ, ທາງພາກສ່ວນທີ່ກ່ຽວຂ້ອງສາມາດອອກມາດຕະການປ້ອງກັນ ເພື່ອບໍ່ໃຫ້ຜົນກະທົບເຫຼົ່ານັ້ນເກີດຂຶ້ນໄດ້. ເພາະສະນັ້ນແລ້ວ, ທາງພາກລັດກໍຄືທາງພາກສ່ວນທີ່ມີໜ້າທີ່ຮັບຜິດຊອບຕໍ່ຜົນໄດ້ຜົນເສຍ ຕ້ອງໄດ້ອອກມາດຕະການບັງຄັບຕໍ່ນັກລົງທຶນ ຫຼື ເຈົ້າຂອງໂຄງການ, ໂດຍສະເພາະແມ່ນໂຄງການສ້າງເຂື່ອນພະລັງງານນ້ຳ. ເວລາໂຄງການເຫຼົ່ານັ້ນສ້າງຄວາມສູນເສຍ ຫຼື ຄວາມເສຍຫາຍຕໍ່ຊີວິດ ແລະ ຊັບສິນຂອງພໍ່ແມ່ປະຊາຊົນລາວບັນດາເຜົ່າ, ກໍຄືເຈົ້າຂອງຊັບພະຍາກອນ, ເຈົ້າຂອງດິນດອນຕອນຫຍ້າທີ່ແທ້ຈິງນັ້ນ. ພວກເຮົາຕ້ອງຢ່າລືມວ່າ ກ່ອນທີ່ຈະເກີດມີໂຄງການພັດທະນາຕ່າງໆນັ້ນ, ປະຊາຊົນລາວບັນດາເຜົ່າຕ່າງກໍດຳລົງຊີວິດຢູ່ຢ່າງເປັນປົກກະຕິ, ບໍ່ມີການນາບຂູ່ຈາກໄພພິບັດທຳມະຊາດ ຫຼື ການນາບຂູ່ຈາກໄພພິບັດທີ່ເກີດຂຶ້ນຈາກນ້ຳມືຂອງມະນຸດແມ້ແຕ່ໜ້ອຍດຽວ. ແຕ່ຫຼັງຈາກມີໂຄງການລົງທຶນ ຫຼືວ່າມີໂຄງການກໍ່ສ້າງຂະໜາດໃຫຍ່ເຫຼົ່ານັ້ນເຂົ້າມາ, ກັບເຮັດໃຫ້ການດຳລົງຊີວິດຂອງພໍ່ແມ່ປະຊາຊົນເຫຼົ່ານັ້ນມີການປ່ຽນແປງໄປ. ໜັກໄປກວ່ານັ້ນ, ເມື່ອເຂື່ອນແຕກເຂື່ອນເພ, ປະຊາຊົນທີ່ອາໄສຢູ່ໃນບໍລິເວນເຂື່ອນ ຫຼືວ່າບໍລິເວນໃກ້ຄຽງນັ້ນ ຖືເປັນກຸ່ມຄົນທີ່ໄດ້ຮັບຜົນກະທົບໜັກໜ່ວງທີ່ສຸດ, ລວມທັງການສູນເສຍຊີວິດ ແລະ ຊັບສິນນຳ. ດັ່ງນັ້ນ, ທາງພາກລັດຄວນມີມາດຕະການບັງຄັບໃຫ້ເຈົ້າຂອງໂຄງການມີຄວາມຮັບຜິດຊອບຕໍ່ຄວາມເສຍຫາຍທີ່ເກີດຂຶ້ນຈາກການກະທຳຂອງພວກເຂົາ ຫຼື ເກີດຈາກການບໍລິຫານຈັດການທີ່ຜິດພາດຂອງພວກເຂົາ. ພວກເຂົາຕ້ອງໄດ້ມີການຊົດເຊີຍຕໍ່ຄວາມເສຍຫາຍທີ່ເກີດຂຶ້ນ. ການອອກມາດຕະການບັງຄັບ ຫຼືວ່າການມີມາດຕະການບັງຄັບໃຫ້ເຈົ້າຂອງໂຄງການ ຫຼືວ່າຜູ້ລົງທຶນມີຄວາມຮັບຜິດຊອບຕໍ່ຄວາມເສຍຫາຍນັ້ນ, ມັນຈະເຮັດໃຫ້ເຈົ້າຂອງໂຄງການ ຫຼືວ່າຜູ້ລົງທຶນນັ້ນມີຄວາມລະມັດລະວັງ ຫຼືວ່າເພີ່ມຄວາມຮັບຜິດຊອບໃນການບໍລິຫານຈັດການກິດຈະການຂອງຕົນເອງຫຼາຍຂຶ້ນ, ໂດຍສະເພາະແມ່ນການປ່ອຍນ້ຳ ແລະ ການລະບາຍນ້ຳອອກຈາກເຂື່ອນ ເປັນຕົ້ນ. ຂ້າພະເຈົ້າຄິດວ່າ ຖ້າຫາກວ່າພາກລັດສາມາດບັງຄັບເຈົ້າຂອງໂຄງການ ຫຼືວ່າຜູ້ລົງທຶນປະຕິບັດໄດ້ໃນລັກສະນະແບບນີ້, ກໍຈະຊ່ວຍຫຼຸດຜ່ອນຜົນກະທົບ ຫຼືວ່າຫຼຸດຜ່ອນຄວາມເສຍຫາຍທີ່ອາດຈະເກີດຂຶ້ນແກ່ຊີວິດ ແລະ ຊັບສິນຂອງປະຊາຊົນລາວບັນດາເຜົ່າໄດ້ຫຼາຍສົມຄວນ, ທ່ານຜູ້ຊົມ. ສະບາຍດີ.